ລິເວນໜ້າຖ້ຳນ້ຳລອດປ່າກ້ວຍ. ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນເນາະ. ຕອນນີ້ບ່າວສອນຢູ່ທີ່ຖ້ຳນ້ຳລອດ ບ້ານປ່າກ້ວຍດົງ ເມືອງໄຊບົວທອງ ແຂວງຄຳມ່ວນເນາະ. ຄລິບນີ້ພາພີ່ນ້ອງເຮົາມາເບິ່ງບັນຍາກາດບຸນປີໃໝ່ລາວ ຫຼືວ່າງານສົງການ ຢູ່ທາງຖ້ຳປ່າກ້ວຍ ຫຼືວ່າຖ້ຳນາງລອດ. ມື້ວັນທີ 16 ເມສາເນາະ ຄົນຫຼາຍມື້ນີ້. ປາໂທ້ ພີ່ນ້ອງເອີຍ ເພິ່ນຈັດຢູ່ບໍລິເວນໜ້າຖ້ຳ ຄົນນັບໝື່ນມາໂຮມກັນຢູ່ໜ້າຖ້ຳນີ້ໝົດເນາະ. ບັນຍາກາດກຳລັງມ່ວນຊື່ນຄຶກຄື້ນຕອນນີ້. ມື້ສຸດທ້າຍຂອງງານບຸນປີໃໝ່ລາວເນາະ 16 ເມສາ ພີ່ນ້ອງເອີຍ. ໄປເບິ່ງໜ້າຮ້ານລຳວົງ ຫຼືວ່າວົງດົນຕີກ່ອນ ແລ້ວຈຶ່ງຊິພາໄປເບິ່ງຖ້ຳເນາະ. ບັນຍາກາດເປັນຕາມ່ວນຂະໜາດນີ້. ນີ້ ຂາຍນ້ຳຫຍັງເນາະ? ຈອກ 5000 ມາສອງຈອກ ສອງຈອກ ສອງຈອກ. ເອົານ້ຳຫຍັງ? ເອົານ້ຳຫຍັງເອີຍ? ຊື້ນ້ຳຊ່ວຍນ້ອງສາວເພິ່ນກ່ອນ. ນ້ຳເຫຼືອງໆ ນ້ຳຫຍັງນີ້? ໝາກນອດ. ເອົາໂຕສີບົວກໍໄດ້. ເຈົ້າ ເຈົ້າ ມີແຕ່ຄົນງາມໆ. ອັນນີ້ແມ່ນບັນຍາກາດໜ້າຖ້ຳພີ່ນ້ອງ ຄົນຫຼາຍອີ່ຫຼີ. ບາງຄົນກໍຫອບລູກຫອບຫຼານພີ່ນ້ອງ ບາງຄົນກໍພາຊູ້ພາແຟນ ບາງຄົນມາກັບໝູ່ກັບຄູ່ເນາະ. ອາກາດເຢັນຂະໜາດບໍລິເວນໜ້າຖ້ຳເນາະ. ພີ່ນ້ອງເຮົາເພິ່ນມາຫຼິ້ນ ເພິ່ນກໍຊິມານັ່ງເຊົາເມື່ອຍເຊົາຮົ່ມໄມ້ຢູ່ໜ້າຖ້ຳນີ້ເນາະ. ຄັກອີ່ຫຼີເນາະ ບໍ່ຈຳເປັນຕ້ອງຫຼິ້ນນ້ຳກໍໄດ້ ອາກາດມັນເຢັນບ່ອນນີ້ ສ່ຳຢູ່ຫ້ອງແອ ສ່ຳຫ້ອງແອເລກ 20 ເນາະ. ຄົນຫຼາຍອີ່ຫຼີພີ່ນ້ອງເອີຍ ມື້ນີ້ເນາະ ມື້ສຸດທ້າຍຂອງງານ. ຄັກໆໆ. ບໍລິເວນໜ້າຖ້ຳນ້ຳລອດປ່າກ້ວຍ ຄົນຫຼາຍ. ເຂົ້າໄປຫຼິ້ນຢູ່ໃນຖ້ຳກໍໄດ້ເນາະ. ອາກາດເຢັນແຮງຢູ່ໜ້າຖ້ຳນີ້. ກຳລັງຖ່າຍຮູບຢູ່. ໄປເບິ່ງໜ້າວົງດົນຕີພີ່ນ້ອງ. ຄົນຄືຊິຫຼາຍ. ພີ່ນ້ອງ ບູດເບຍ ຄົນຫຼາຍຂະໜາດເນາະ ໂດຍສະເພາະໄວລຸ້ນ ຜູ້ແສບຜູ້ສາວ ເຕັມ. ນີ້ກໍແມ່ນບັນຍາກາດບຸນປີໃໝ່ລາວຢູ່ທີ່ຖ້ຳນ້ຳລອດຜາກ້ວຍ ເມືອງໄຊບົວທອງ ແຂວງຄຳມ່ວນເນາະ. ເປັນງານທີ່ໃຫຍ່ ແລ້ວກໍມ່ວນຊື່ນຄຶກຄື້ນຫຼາຍ ພີ່ນ້ອງເອີຍ ສຸດຍອດເນາະ. ມາຮອດນີ້ຂໍອະນຸຍາດປິດຄລິບນີ້ໄວ້ສ່ຳນີ້ກ່ອນເນາະ. ຄລິບໜ້າພົບກັນໃໝ່ພີ່ນ້ອງ. ສະບາຍດີປີໃໝ່.